ໂດຍ ສະບາຍດີ. ສະບາຍດີ. ສະບາຍດີທາງຜູ້ສາວໂສດອີກທຸກຄົນມື້ນີ້ເນາະ. ໂດຍ ແນະນຳໂຕແດ່ນ້ອງຫຼ້າ. ສະບາຍດີ ຊື່ພອນລາ ອາຍຸ 19 ປີ. ນ້ອງພອນລາ ອາຍຸ 19 ປີ. ໂດຍ. ເປັນຜູ້ສາວໂສດຂຶ້ນໃໝ່ກໍວ່າໄດ້ທຸກຄົນເນາະ. ປັດຈຸບັນນີ້ຄືໄດ້ອອກມາເປີດໃຈນີ້ ເປີດໃຈຫາແຟນບໍ່? ໂດຍ. ທີ່ຜ່ານມາເຄີຍມີແຟນບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອເລີຍບໍ? ໂດຍ. ເປັນຈັ່ງໃດໃນການບໍ່ມີແຟນນີ້ ເຫງົາບໍ່ ຫຼືວ່າແນວໃດ? ເຫງົາຢູ່ໜ້ອຍໜຶ່ງ. ເຫງົາຢູ່ໜ້ອຍໜຶ່ງ. ເປັນອາການຂອງຄົນບໍ່ມີແຟນ. ປີໃໝ່ນະຍັງບໍ່ມີບໍ? ຍັງ. ຍັງຄືກັນເນາະ. ໂດຍ. ໂດຍໆ. ໃນປັດຈຸບັນນີ້ນ້ອງພອນລານີ້ໄດ້ເຮັດວຽກເຮັດງານຫຍັງຢູ່ບໍ່? ຍັງຮຽນ. ຍັງຮຽນຢູ່ເນາະ. ໂດຍ. ໂອ້ ຮຽນຢູ່ ມ.ໃດແລ້ວ? ມ.6. ມ.6. ກະວ່າຈະຮຽນຮອດໃສ? ໜ້າຈະ ມ.7. ຈົບ ມ.7 ຄືຢຸດແມ່ນບໍ່? ໂດຍ. ບໍ່ໄປຮຽນຕໍ່ວິຊາຊີບອີ່ຫຍັງບໍ່? ບໍ່. ເປັນແນວໃດຄືວ່າບໍ່ໄປຕໍ່? ເຮົາກໍບໍ່ມີທຶນແດ່ ເພາະວ່າຕົ້ນທຶນມັນສູງ. ອໍ ໃນການເຮົາໄປຮຽນວິຊາຊີບນີ້ ຄືຮູ້ແລ້ວເນາະວ່າຕົ້ນທຶນມັນຕ້ອງໃຊ້ຫຼາຍເນາະ. ໂດຍ. ແຕ່ວ່າມື້ນີ້ກໍອອກມາເປີດໃຈຢາກມີແຟນແມ່ນບໍ່? ໂອ້ ຖ້າເກີດວ່າມີແຟນແລ້ວ ແຟນຄົນນັ້ນເນາະ ເພິ່ນມັກຮັກນ້ອງອີ່ຫຼີ ຢາກໄດ້ນ້ອງໄປເປັນລູກເປັນເມຍນີ້ນະ ນ້ອງກໍຊິມີຄວາມພ້ອມຢູ່ບໍ່ໃນປີນີ້? ເຮົາກໍເບິ່ງກັນໄປກ່ອນ. ຕ້ອງເບິ່ງດົນບໍ່? ກໍອີງຕາມເພິ່ນເຮັດໃຫ້ເຮົາເຫັນ. ເອົາ ຖ້າສົມມຸດວ່າເພິ່ນເຮັດໃຫ້ນ້ອງນີ້ເຫັນເນາະ ແລ້ວກໍນ້ອງນີ້ໝັ້ນໃຈ ແຕ່ວ່ານ້ອງຍັງຄາຮຽນ ນ້ອງກໍຊິອອກຮຽນບໍ່ ຫຼືວ່າແນວໃດ? ຖ້າຮຽນຈົບ. ເອົາງ່າຍຄືຖ້າຮຽນຈົບຄ່ອຍວ່າກັນເນາະ. ໂດຍ. ກໍອີກ ປີນີ້ ມ.6 ແມ່ນບໍ່? ປີໜ້າກໍໜ້າຈະ ມ.7 ເນາະ. ໂດຍ. ກໍເອົາງ່າຍຄືໃນໄລຍະນີ້ກໍຄືເປັນການທີ່ວ່າສຶກສາເບິ່ງໃຈກັນເນາະ. ໂດຍ. ຖ້ານ້ອງຮຽນຈົບແລ້ວ ເລື່ອງການມາເປັນສາມີພັນລະຍາກໍຄ່ອຍວ່າກັນອີກເທື່ອໜຶ່ງເນາະ. ໂດຍ. ໂດຍ ໂດຍ ໂດຍ. ຄືນ້ອງອາຍຸ 19 ປີ ແຕ່ຖ້ານ້ອງແບບຢາກມີແຟນເນາະ ສັກຄົນໜຶ່ງນີ້ ນ້ອງຊິເອົາອາຍຸຫຼາຍປານໃດ? ອີງຕາມອາຍຸ ບໍ່ຈຳກັດ. ບໍ່ຈຳກັດອາຍຸ. ໂດຍ. ອີງຕາມຜູ້ທີ່ວ່າເຫັນເຮົາແລ້ວມັກເຮົາ ແພງເຮົາເນາະ. ໂດຍ. ເພິ່ນຈະອາຍຸນ້ອຍຫຼືຫຼາຍ ຄືນ້ອງນີ້ຄືບໍ່ຕິເພິ່ນ. ແມ່ນ. ອີກຢ່າງຄືນ້ອງນີ້ກໍບໍ່ເຄີຍມີແຟນ ກໍແລ້ວແຕ່ທຸກຄົນເນາະ ເພາະວ່າຜູ້ທີ່ເຂົ້າມານີ້ນ້ອງເພິ່ນກໍ ຖ້າວ່າເປັນລຸ້ນໃຫຍ່ເນາະ ນ້ອງກໍຊິໄດ້ຄວາມຮູ້ຈາກເພິ່ນ. ໂດຍ. ເພາະວ່າເພິ່ນໜ້າຈະຜ່ານປະສົບການມາກ່ອນເຮົາເນາະ. ແມ່ນ. ແຕ່ຖ້າເກີດວ່າຜູ້ຊາຍຄົນນັ້ນ ເພິ່ນເຄີຍມີແບບປະສົບການວ່າເຄີຍມີລູກມີເມຍມາເນາະ ຫຼືວ່າລູກຕິດນີ້ນະ ນ້ອງບໍ່ຕິບໍ່? ບໍ່ຕິ ຮັບໄດ້ເບິດ. ຮັບໄດ້ເບິດບໍ່? ໂດຍ. ໝັ້ນໃຈ 100% ຂໍແຕ່ແບບເວລາຄົບກັບເຮົາ ເພິ່ນບໍ່ຕົວະວ່າແບບບໍ່ມີເມຍຫັ້ນນະ. ລອຍເມຍມາຈີບວ່າຊັ້ນຊະເນາະ. ໂດຍ. ລອຍເມຍມາຈີບນີ້ຄືບໍ່ໄດ້ ຫຼືວ່າເມຍຕິດ ກໍວ່າບໍ່ມີເມຍນີ້ຄືບໍ່ໄດ້ເນາະ. ໂດຍ. ແຕ່ຖ້າຫາກວ່າຜູ້ໃດເຄີຍມີເມຍເນາະ ບາງຄົນກໍປະຮ້າງກັນບໍ່ ບາງຄົນກໍເມຍເສຍຊີວິດບໍ່ ເອີ້ນວ່າພໍ່ຮ້າງພໍ່ໝ້າຍຫັ້ນແຫຼະເນາະ. ກໍຄືຄຸຍໄດ້ທຸກຄົນ. ໂດຍ. ລູກຕິດສັກສອງສາມຄົນນີ້ເດ້? ບໍ່ວ່າຫຍັງ. ບໍ່ເປັນຫຍັງບໍ່? ໂດຍ. ທຸກຄົນເນາະ ເພາະວ່າເຮົາກໍຕ້ອງຖາມໃຫ້ລາຍລະອຽດເນາະ ເພາະວ່າໃນການເຮົານີ້ ຫຼືວ່າທາງນ້ອງນີ້ເປີດໃຈນີ້ບໍ່ຈຳກັດອາຍຸເນາະ. ໂດຍ. ມັນກໍຕ້ອງມີໃນສ່ວນແບບນີ້ຢູ່ແລ້ວ. ແຕ່ຖ້າເກີດວ່າລົມກັນແລ້ວເນາະ ເພິ່ນຢາກໄດ້ນ້ອງນີ້ໄປຢູ່ນຳນີ້ຊິໄດ້ບໍ່? ໂດຍ. ຖ້ານ້ອງໄປ ຜູ້ໃດຊິຢູ່ເຮືອນ? ແມ່ຢູ່ເຮືອນກັບໄປໆມາໆ. ກໍຄືບໍ່ໄດ້ໝາຍວ່າໄປຢູ່ປະຈຳເນາະ. ໂດຍ. ເຮົາໄປເດືອນໜຶ່ງສອງເດືອນ ຫຼືວ່າແລ້ວແຕ່ຕາມສະດວກເນາະ ແຕ່ກໍມີເວລາມາຢ້ຽມພໍ່ຢ້ຽມແມ່ພີ້ເນາະ. ໂດຍ. ນ້ອງພັນລາເປັນລູກຄົນທີເທົ່າໃດຂອງແມ່ນີ້? ເປັນລູກກົກ. ເປັນລູກກົກ. ໂດຍ. ມີນ້ອງມີອ້າຍບໍ່? ມີນ້ອງບໍ່? ມີນ້ອງຜູ້ໜຶ່ງ. ມີນ້ອງຜູ້ໜຶ່ງ. ໂອ້ ສະຫຼຸບແລ້ວມີເອື້ອຍນ້ອງກັນສອງຄົນເນາະ. ໂດຍ. ນ້ອງພັນລາເປັນລູກສາວກົກທຸກຄົນເນາະ. ໂດຍ. ຖ້າເກີດວ່າຜູ້ລ້ຽງແມ່ກໍ ຖ້າເກີດວ່ານ້ອງໄດ້ອອກເຮືອນເນາະ ກໍລຸ້ນຜູ້ນ້ອງຊາຍເນາະ ເພິ່ນຊິເອົາເມຍມາຢູ່ເຮືອນບໍ່? ໂດຍ ໂດຍ ໂດຍ. ທຸກຄົນເນາະ ແລ້ວທຸກມື້ເດ ຢູ່ເຮືອນຢູ່ຊານ ນ້ອງພັນລາເພິ່ນໄດ້ເຮັດວຽກທຸລະກິດຫຍັງຢູ່ບໍ່? ບໍ່. ເຮັດນາບໍ່ແຕ່ລະປີ? ແມ່ນ ເຮັດນາຄູ່ປີ. ເຮັດນາທຸກປີເນາະ. ໂດຍ. ເປັນຈັ່ງໃດເຂົ້ານ້ຳຊຳປາ? ກຸ້ມກິນຢູ່ບໍ່? ກໍພໍໄດ້ກິນຢູ່. ພໍໄດ້ວ່າບໍ່ໄດ້ຊື້ບໍ່ໄດ້ຫຍັງເນາະ. ແມ່ນ ເພາະບໍ່ໄດ້ຊື້ໝູ. ແບບລາຍຈ່າຍລາຍເຂົ້າເດ້ຊະນ້ອງ ແບບເປັນເງິນນີ້ນະ ເຂົ້າທາງໃດມາທາງໃດ ແຕ່ລະມື້ແບບຜູ້ໃດຫາເງິນເຂົ້າໃຫ້ນ້ອງ? ອໍ ແມ່ເປັນຄົນຂາຍເຄື່ອງ. ໂອ້ ເປີດຮ້ານຂາຍເຄື່ອງ. ໂດຍ. ກໍສະແດງວ່າການຂາຍເຄື່ອງນະມັນຊິໝູນວຽນໃນຄອບຄົວເນາະ. ໂດຍ. ຖ້າຊິໃຫ້ນ້ອງໄປຫາ ກໍນ້ອງກໍຍັງຮຽນຢູ່. ໂດຍ. ໂອ້ ໂດຍ ໂດຍ ເປັນຈັ່ງໃດ ລາຍໄດ້ໂອເຄຢູ່ບໍ່ ການຂາຍເຄື່ອງ? ກໍບໍ່ຄ່ອຍໂອເຄປານໃດ. ເປັນຈັ່ງໃດ ຂາຍບໍ່ດີບໍ່? ມັນໄດ້ຂາຍເປັນຊ່ວງ. ຂາຍເປັນຊ່ວງ. ໂດຍ. ຢູ່ເຮືອນນ້ອງຂາຍຫຍັງແດ່ ເປີດຮ້ານ? ຂາຍພວກແບບຫົວອາຫານ ຊຸມໄກ່. ກ່ຽວກັບພວກສັດໄກ່ແມ່ນບໍ່? ກ່ຽວກັບພວກສັດລ້ຽງ. ພວກເປັດພວກໄກ່ນີ້ແຫຼະເນາະ. ແມ່ນ. ຢ້ານວ່າເປີດຮ້ານແບບວ່າຂາຍຂະໜົມບໍ່ ຂາຍນ້ຳຂາຍຫຍັງບໍ່? ບໍ່ແມ່ນເນາະ. ບໍ່. ຄືເປີດຮ້ານຂາຍມານີ້ດົນແລ້ວບໍ່? ກໍດົນແລ້ວ ເກືອບ 10 ປີແລ້ວ. ໂອ້ ກໍຢູ່ນຳຕິແຫຼະເນາະ ລາຍຈ່າຍເນາະ. ໂດຍ. ໂດຍ ໂດຍ ວ່າແຕ່ທາງແມ່ເພິ່ນອາຍຸຫຼາຍປານໃດແລ້ວ? ອາຍຸ 36 ປີ. 36 ປີ. ໂດຍ. ໂອ້ ທາງພໍ່ເດ້ຊະ? ພໍ່ບໍ່ໄດ້ຢູ່. ພໍ່ບໍ່ຢູ່ ເພິ່ນໄປໃສ? ເພິ່ນຢ່າກັນແລ້ວ. ອໍ ພໍ່ແມ່ແຍກທາງກັນ. ແມ່ນ. ຄືພໍ່ນະເພິ່ນໄປສ້າງຄອບຄົວໃໝ່ແລ້ວ ຫຼືຍັງ? ແຕ່ວ່ານ້ອງ ປັດຈຸບັນນີ້ຄືນ້ອງຢູ່ກັບແມ່ເນາະ. ໂດຍ. ແລ້ວກໍມີນ້ອງນຳເນາະ ນ້ອງຊາຍຜູ້ໜຶ່ງ. ໂດຍ. ໂດຍ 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 ທຸກຄົນເນາະ ກໍເພິ່ນວ່າງ່າຍກໍຢູ່ນຳກັນສາມແມ່ລູກແມ່ນບໍ່? ໂດຍ. ອັນນີ້ກໍຄືກ່ຽວກັບຄອບຄົວຂອງນ້ອງເພິ່ນເນາະ. ໂດຍ. ລາຍຈ່າຍ ລາຍເຂົ້າ ຫຼືວ່າການຄ້າຂາຍໃນຊີວິດປະຈຳວັນເພິ່ນແຫຼະທຸກຄົນ. ບັດນີ້ຊິມາເຂົ້າສູ່ເລື່ອງຫົວໃຈຂອງນ້ອງເພິ່ນ ທີ່ວ່າເພິ່ນຢາກມີແຟນເນາະ ແລະ ນ້ອງຢາກມີແຟນແບບໃດ ຄົນແບບໃດນ້ອງ? ແບບໃດກໍໄດ້ ຄະແນນແບບເພິ່ນເປັນຜູ້ໃຫຍ່ ເປັນຜູ້ນຳ. ຂໍໃຫ້ເປັນຜູ້ນຳເຮົາແມ່ນບໍ່? ໂດຍ ໜ້າຕາ ອາຍຸ ຫຼືບໍ່ຈຳກັດ. ໂອ້ ໜ້າຕາກໍບໍ່ຈຳກັດບໍ່? ບໍ່. ບໍ່ມັກຄົນຫຼໍ່ ມັກຄົນງາມຄືນ້ອງນີ້. ຂໍແຕ່ເພິ່ນເປັນຜູ້ໃຫຍ່. ຂໍແຕ່ເພິ່ນວ່າມີນິໄສເປັນຜູ້ໃຫຍ່. ໂດຍ. ແບບວ່າຖ້າຄົບກັບເຮົາແລ້ວເນາະ ແບບວ່າໃຫ້ເຮົານີ້ ພໍໄດ້ປຶກສາບໍ່ ຫຼືວ່າເພິ່ງພາເພິ່ນໄດ້ເນາະ. ໂດຍ. ແຕ່ນ້ອງກໍຜູ້ຈົບຜູ້ງາມນ້ອງລະ ບໍ່ມີບໍ່ຄົນມາຈີບ ເອົາເວົ້າຕົງໆນະ? ບໍ່ຄ່ອຍມີ. ບໍ່ຄ່ອຍມີບໍ່? ໂດຍ. ໂອ້ ກໍແປກເນາະ ຫຼືວ່າເຂົາຢ້ານຄົນງາມບໍ່ທຸກມື້ນີ້ເນາະທຸກຄົນ. ລອງໃຫ້ FC ລອງພິຈາລະນາເບິ່ງທຸກຄົນເນາະ. ແຕ່ວ່າເພິ່ນຊິເປັນໜຸ່ມໄທໜຸ່ມລາວກໍໄດ້ບໍ່? ໂດຍ ໄດ້ເບິດ ຝັ່ງໄທກໍໄດ້ ຝັ່ງລາວກໍໄດ້. ທຸກຄົນເນາະ ເພິ່ນເອງກໍບໍ່ໄດ້ຈຳກັດວ່າຊິເປັນໜຸ່ມທາງໃດທຸກຄົນເນາະ. ໂດຍ. ຊິເປັນໜຸ່ມລາວໜຸ່ມໄທ ຫຼືວ່າໜຸ່ມສູງໄວ ອາຍຸນ້ອຍຫຼືອາຍຸຫຼາຍກໍ ໂດຍ. ມີແຕ່ວ່າເຂົ້າມາຄຸຍກັນເບິ່ງເນາະ. ແມ່ນ. ສຳຄັນກໍຄືຢູ່ທີ່ການໂອ້ລົມກັນເນາະນ້ອງຫຼ້າເນາະ. ໂດຍ. ວ່າມັນຊິເຂົ້າໃຈກັນຫຼືບໍ່ເທົ່ານັ້ນແຫຼະ. ໂດຍ. ປົກກະຕິນ້ອງກໍແບບນີ້ບໍ່ ເບົາ ເປັນຄົນທີ່ແບບຫ້າວຫັນຢູ່ບໍ່ ຫຼືວ່ານິ່ງໆແບບຊີ້ບໍ່? ງຽບ. ຄົນງຽບໆບໍ່? ງຽບ. ໂອ້ ເຄີຍຮ້າຍໃຜຢູ່ບໍ່? ບໍ່. ບໍ່ເຄີຍບໍ່? ບໍ່ຄ່ອຍໄດ້ຮ້າຍ. ບໍ່ຄ່ອຍໄດ້ຮ້າຍ. ທຸກຄົນເນາະ ຄືນ້ອງນີ້ເປັນຄົນແບບ ເປັນຜູ້ຍິງແບບວ່າທີ່ແບບງຽບໆ ນິ່ງໆ ເນາະ. ເພາະວ່າສ່ວນຫຼາຍທີ່ທາງອ້າຍໄປສຳພາດນີ້ ຈະເຈີແບບໄວລຸ້ນແບບຫ້າວໆ ຫັ້ນນະ ຈັກໜ້ອຍຫັ້ນນະ ໃນໄວນີ້ຫັ້ນນະ. ນ້ອງວ່າເປັນຄົນມັກຫຼິ້ນມັກທ່ຽວຢູ່ບໍ່? ບໍ່. ຢ່າງເຊັ່ນປີໃໝ່ນີ້ໄປທ່ຽວໃສມາແລ້ວແດ່? ຍັງບໍ່ໄດ້ໄປ. ຍັງບໍ່ໄດ້ໄປບໍ່? ໂດຍ. ມີວາງແຜນຊິໄປຢູ່ບໍ່? ບໍ່. ເປັນແນວໃດນ້ອງ ບໍ່ມັກບໍ່ ຫຼືວ່າແນວໃດ? ເຮົາບໍ່ຄ່ອຍໄດ້ໄປຫຼິ້ນກາງຄືນ ແບບ ໂອ້ ບໍ່ເຄີຍໄປ ແລ້ວບໍ່ຢາກໄປ. ພໍ່ແມ່ຫ້າມບໍ່ ຫຼືວ່າໃຈນ້ອງບໍ່ຢາກໄປເອງນີ້? ບໍ່ຢາກໄປເອງ. ບໍ່ຢາກໄປເອງ ດ້ວຍຄວາມທີ່ບໍ່ມັກເອງແມ່ນບໍ່? ໂດຍ. ແຕ່ຖ້າເກີດຜູ້ຊາຍທີ່ເຂົ້າມາຈີບນ້ອງນີ້ ເພິ່ນກິນແດ່ດື່ມແດ່ຊີ້ໄດ້ຊະ? ຄັນເພິ່ນຢາກຄົບກັບເຮົາແທ້ໆ ກໍໃຫ້ເພິ່ນຫຼຸດຜ່ອນລົງ. ບໍ່ໃຫ້ເລີກ ແຕ່ໃຫ້ຫຼຸດຜ່ອນ. ໂດຍ. ທຸກຄົນ ກໍບໍ່ຈຳເປັນຕ້ອງວ່າເລີກ ຫຼືວ່າຕັດຂາດເນາະ. ແມ່ນ. ພຽງແຕ່ວ່າເຈົ້າກິນຕອນນີ້ 100% ເນາະ ກໍລົດມາຈັກ 50% ຊະເນາະ. ໂດຍ. ເຮົາກໍບໍ່ໄດ້ວ່າໃຈຮ້າຍໃຈດຳ ແບບວ່າບໍ່ໃຫ້ເພິ່ນແບບຕັດຂາດເລີຍເນາະ. ກໍແນ່ນອນເນາະ ເພິ່ນກໍຕ້ອງມີໝູ່ມີພວກເນາະ. ແມ່ນ. ເຮົາກໍໃຫ້ກິນ ແຕ່ກໍຫຼຸດຜ່ອນລົງ ຄືວ່າແຫຼະທຸກຄົນ. ໂດຍ. ໂອ້ ແຕ່ວ່າໃນສ່ວນຕົວນ້ອງນີ້ ຖ້າວ່າໃຫ້ກິນກໍກິນໄດ້ຢູ່ເນາະ. ໂດຍ. ແຕ່ວ່າໃຈບໍ່ມັກ. ໂດຍ ທຸກຄົນບາງຄົນກໍຊິຄືຢູ່ດອກເນາະ ເພາະວ່ານ້ອງເພິ່ນນິ່ງອີ່ຫຼີທຸກຄົນເນາະ ເປັນຄົນແບບເວົ້າຈາກະມ່ວນຫູເນາະ ແບບບໍ່ຫ້າວບໍ່ຫັນທຸກຄົນເນາະ. ຜູ້ຊາຍແບບ ຄືກິນດື່ມນີ້ນ້ອງນີ້ ໃຫ້ຫຼຸດຜ່ອນໄດ້ເນາະ ແລ້ວຜູ້ຊາຍທີ່ສູບຢານີ້ຊະນ້ອງ? ບໍ່ຄ່ອຍມັກປານໃດ. ບໍ່ຄ່ອຍມັກ. ໂດຍ. ຖ້າເຈີນີ້ຄືບໍ່ລົມເລີຍແມ່ນບໍ່? ຫຼືວ່າແນວໃດ? ຫຼືວ່າມີຫຼຸດຜ່ອນໃຫ້ອີກບໍ່? ກະຄັນເພິ່ນຢາກລົມກັບເຮົາ ໃຫ້ເພິ່ນຫຼຸດຜ່ອນລົງ. ຫຼຸດຜ່ອນໄດ້ເຊັ່ນກັນເນາະ. ແມ່ນ. ຫຼືວ່າຖ້າເວລາຢາກສູບບໍ່ນີ້ຊະເນາະ ໃຫ້ອອກຫ່າງໆຈາກເຮົາບໍ່? ແບບນີ້ບໍ່? ຍ່າງໄປສູບບ່ອນໃໝ່ຈັ່ງຊີ້ໄດ້ບໍ່? ໂດຍ. ຄືນ້ອງແພ້ຄວັນບໍ່ ຫຼືວ່າຕັ້ງໃດໆ ຕັ້ງບໍ່ມັກ? ຕັ້ງບໍ່ມັກ. ຕັ້ງບໍ່ມັກເນາະ ແບບເຫັນແລ້ວເຮົາມັນບໍ່ຄັກໃນຕາເນາະ. ໂດຍ. ໂດຍໆ ຄວາມສູງຄວາມຕ່ຳເດຊະນ້ອງ? ບໍ່ ຂອງຜູ້ຊາຍ ຈຳກັດ. ແລະນ້ອງນີ້ສູງເທົ່າໃດ? 157. 157 ນ້ຳໜັກຫຼາຍປານໃດໂຕນ້ອຍໆນີ້? ນ້ຳໜັກ 50 ໂລ. ນ້ຳໜັກ 50 ໂລ ຄວາມສູງລື່ນໄປ 7 ໂລ. ຄືໃນຊ່ວງນີ້ກໍພັກປີໃໝ່ເນາະ ໃນການເຂົ້າໂຮງຮຽນ ມື້ໃດອີກເປີດນີ້? ມື້ອື່ນ ໜ້າຈະເປັນມື້ອື່ນ. ໂອ້ ເອົາ ເພິ່ນບໍ່ເອີ້ນຫຍັງ ຊົດເຊີຍໃຫ້ບໍ່? ບໍ່. ມື້ອື່ນນີ້ກໍຄືວັນສຸກເນາະ. ອໍ ໂດຍໆ ໄປໂຮງຮ່ຳໂຮງຮຽນ ໄປໃດໆ ມາຈັ່ງໃດ? ຂີ່ລົດຮັບສົ່ງ. ຂີ່ລົດຮັບສົ່ງ ເດືອນໜຶ່ງຫຼາຍປານໃດ? ເດືອນໜຶ່ງ 120,000. ຕໍ່ເດືອນແມ່ນບໍ່? ໄກບໍ່ໂຮງຮຽນຈັກໜ້ອຍ? ຫຼັກປາຍ. ຫຼັກປາຍ ໂອ້ ຖືວ່າບໍ່ໄກເນາະ. ໂດຍ. ຍັງວ່າຂີ່ລົດຕົວເອງໄປ? ບໍ່. ຂີ່ລົດຮັບສົ່ງມັນສະດວກກວ່າເນາະ. ໂດຍ. ໂອ້ ໂດຍໆ ຜູ້ບ່າວໃນໄວລຸ້ນໃນໂຮງຮຽນຄືກັນນີ້ ເຂົາບໍ່ຈີບນ້ອງແດ່ບໍ່? ສ່ວນຫຼາຍມີແຕ່ໝູ່ກັນ. ແບບວ່າຮຽນນຳກັນມາແຕ່ນ້ອຍເນາະ ກໍເລີຍຮັກແພງແບບເປັນໝູ່ເນາະ. ແມ່ນ. ກໍເລີຍບໍ່ມີຄວາມຮູ້ສຶກວ່າຊິມັກແບບບ່າວສາວເນາະ. ແມ່ນ. ໂດຍໆ ທຸກຄົນເນາະ ມີແຕ່ວ່າພຸ້ນແຫຼະ ລໍລຸ້ນໜຸ່ມທາງໄກບັດນີ້ເນາະ. ແຕ່ບໍ່ຮູ້ວ່າຊິເປັນໜຸ່ມໄທເຮົາ ຫຼືວ່າຊິເປັນໜຸ່ມລາວເຮົາ ຫຼືວ່າໜຸ່ມທຳງານຢູ່ຕ່າງປະເທດນີ້ກໍມັກຢູ່ບໍ່? ໂດຍ. ທຸກຄົນເນາະ ຖ້າມັກໜຸ່ມເຮັດງານຢູ່ຕ່າງປະເທດ ຖ້າເກີດບໍ່ໄດ້ ບໍ່ໄດ້ສົມຮັກສົມຫວັງກັນ ແລ້ວເພິ່ນມາບ້ານເຮົາບໍ່ໄດ້ ແລ້ວຢາກໄດ້ນ້ອງຢູ່ຕ່າງປະເທດນຳ ຍັງໄປໄດ້ບໍ່? ໄດ້ຢູ່ເນາະ. ຕັ້ງແຕ່ນ້ອຍຈົນໃຫຍ່ມານີ້ ນ້ອງໄປທ່ຽວທາງໃດໄກທີ່ສຸດ? ບໍ່ໄດ້ໄປທາງໃດ. ບໍ່ໄປທາງໃດເລີຍບໍ່? ໂດຍ. ຢູ່ແຕ່ນຳບ້ານເຮົານີ້? ໂດຍ. ອໍ ບໍ່ມີໂອກາດໄປບໍ່ ຫຼືວ່າໃຈຕັ້ງບໍ່ຢາກໄປ? ບໍ່ມີໂອກາດໄປ. ບໍ່ມີໂອກາດໄປ. ແມ່ນ. ຖ້າເກີດມີໂອກາດຄັ້ງໜຶ່ງເນາະ ນ້ອງຢາກໄປທ່ຽວໃສ? ໄປທາງໃດກໍໄດ້. ທາງໃດກໍໄດ້. ໂດຍ. ຂໍແຕ່ວ່າໄດ້ໄປທ່ຽວເນາະ. ໂດຍ. ຊິໄປທ່ຽວວັດບໍ່ ຫຼືໄປທ່ຽວແບບສວນສະໜຸກ ແບບບ່ອນຫຼິ້ນບ່ອນຫຍັງບໍ່ກໍໄດ້ເນາະ. ໂດຍ. ໂດຍໆ ທຸກຄົນເນາະ ຖ້າເກີດວ່າປະເດັນຄືນ້ອງນີ້ບໍ່ເຄີຍໄປທ່ຽວ ແຕ່ວ່າມີແບບໜຸ່ມໂສດຢາກພານ້ອງໄປນີ້ນະ ນ້ອງກໍຊິກ້າໄປຢູ່ບໍ່? ຄັນເຮົາຄົບກັນແບບຮູ້ຈັກນິໄສໃຈຄໍກັນແລ້ວກະໄປໄດ້. ກໍຄືຕ້ອງໄດ້ລົມກັນ. ໂດຍ. ໄດ້ຄຸຍກັນ ແລ້ວກໍທາງນ້ອງໂຄລານີ້ກໍໄວ້ໃຈເພິ່ນໄດ້ເນາະ. ໂດຍ. ຫຼືວ່າໃຫ້ພໍ່ແມ່ເຮົາຮັບຮູ້ນຳເນາະ. ໂດຍ. ເຮົາຈຶ່ງຊິກ້າໄວ້ວາງໃຈເພິ່ນ ແລ້ວກໍໄປນຳເພິ່ນໄດ້ເນາະ. ແນ່ນອນທຸກຄົນເນາະ ກໍບໍ່ແມ່ນວ່າຢາກໄປທ່ຽວແລ້ວເປີດມື້ນີ້ມື້ນະຊວນໄປທ່ຽວ ກໍບໍ່ມີໃຜກ້າໄປດອກເນາະ. ແມ່ນ. ແຕ່ຖ້າໃນກໍລະນີເພິ່ນຢາກມາຫາຢູ່ເຮືອນນີ້ໄດ້ຊະ? ມາໄດ້. ມາໄດ້. ໂດຍ. ເປີດມື້ນີ້ປຶບ ມື້ອື່ນເພິ່ນມາປັບນີ້ໄດ້ບໍ່? ໂດຍ. ໄດ້ເນາະ ກໍຖືວ່າກໍດີຄືກັນ ຊິໄດ້ມາເບິ່ງຕົວຈິງກັນກ່ອນ ທຳຄວາມຮູ້ຈັກເນາະ. ໂດຍ. ເພິ່ນມາເຫັນນ້ອງ ນ້ອງກໍຊິໄດ້ເຫັນອ້າຍເພິ່ນຈັ່ງຊີ້ນະ. ໂດຍ. ແຕ່ວ່າຊິຄຸຍກັນເຂົ້າໃຈຫຼືບໍ່ເຂົ້າໃຈນີ້ກໍເປັນອີກເລື່ອງໜຶ່ງ ໂຕນີ້ກໍເນາະ. ໂດຍ. ທຸກຄົນເນາະ ແລ້ວວຽກເຮືອນວຽກຊານນີ້ນ້ອງເຮັດເປັນຢູ່ບໍ່? ເຮັດເປັນຢູ່. ໜຶ້ງເຂົ້າກໍໄດ້ເນາະ. ໜຶ້ງເຂົ້າລ້າງຖ້ວຍໄດ້. ແຕ່ງຢູ່ແຕ່ງກິນເດ້? ກໍພໍໄດ້ຢູ່. ພໍໄດ້ຢູ່ແມ່ນບໍ່? ສ່ວນມາກກໍມີແຕ່ນ້ອງເຮັດສ່ວນນີ້. ໂດຍ. ທຸກຄົນເນາະ ເຫັນຫວານໆຈັ່ງຊີ້ກໍບໍ່ທຳມະດາເນາະ ໃນການເຂົ້າຄົວເນາະ. ໂດຍ. ຄືນ້ອງເພິ່ນກໍເຮັດໄດ້ທຸກຄົນເນາະ ກັບວາງ ຈັ່ງໃດ ຄືແບບສາມາດເປັນແມ່ສີເຮືອນໄດ້ຫັ້ນນະ ເວົ້າງ່າຍໆກໍ. ໂດຍ. ແຕ່ຖ້າຄົນໄທເພິ່ນຈະເອີ້ນແມ່ບ້ານເນາະ. ແມ່ນ. ເປັນຜູ້ດູແລເພິ່ນ ແບບເພິ່ນອອກໄປທຳງານຫາເງິນ ແຕ່ເຮົານີ້ກໍຕຽມກັບເຂົ້າລໍຖ້າເພິ່ນເນາະ. ໂດຍ. ກໍເຮັດໄດ້ຄືກັນບັດນີ້ທຸກຄົນເນາະ. ທຸກຄົນເນາະ ກໍມີແຕ່ວ່າເນາະ ທຸກຄົນເນາະ ຊິໃຫ້ອວຍພອນນ້ອງເພິ່ນໃຫ້ເຈີເນື້ອຄູ່ເນາະ ຕ້ອນຮັບປີໃໝ່ຊະເນາະ. ໂດຍ. ເພາະວ່າປີເກົ່າມາເພິ່ນກະຄອງໂສດມາດົນແລ້ວທຸກຄົນເນາະ. ປີໃໝ່ຢາກໃຫ້ເພິ່ນມີເນື້ອຄູ່ຊະ ແຕ່ວ່າຂໍໃຫ້ເຈີຄົນທີ່ແບບວ່າມີຄວາມຈິງໃຈເນາະ ມີຄວາມແບບເປັນຜູ້ນຳຮັກແພງເຮົາເນາະ. ໂດຍ ແບບວ່າແບບມີຫຍັງມາກໍໃຫ້ເຮົາແບບເພິ່ງພາເພິ່ນໄດ້ ຫຼືວ່າປຶກສາເພິ່ນໄດ້ເນາະ. ໂດຍ ຢາກໃຫ້ເຈີຄົນແບບນີ້ທຸກຄົນເນາະ. ສ່ວນເລື່ອງໜ້າຕານີ້ກໍຄືນ້ອງເພິ່ນກໍບໍ່ໄດ້ຈຳກັດຢູ່ແລ້ວ ແຕ່ຂໍແບບລວມໆຄືນິໄສດີເນາະ. ໂດຍ ກໍຄືຊິບໍ່ມີຫຍັງແລ້ວທຸກຄົນເນາະ ມີແຕ່ວ່າຂໍໃຫ້ນ້ອງເພິ່ນພົບເຈີເນື້ອຄູ່ໄວໆນີ້ແຫຼະ ຕ້ອນຮັບປີໃໝ່ເນາະ. ໂດຍ ທຸກຄົນເນາະ ຖ້າເກີດວ່າຜູ້ໃດເນາະ ເຫັນຄລິບນີ້ແລ້ວຢາກໂອ້ຢາກລົມກັບນ້ອງເພິ່ນນີ້ ທາງນ້ອງເພິ່ນນີ້ຊິໃຫ້ທາງໃດ ທາງຕິດຕໍ່ນີ້? ລາຍ ມີລາຍເນາະ. ໂດຍ ຫຼັກໆກໍຄືລາຍແຫຼະທຸກຄົນເນາະ. ໂດຍ ຢ່າງເຊັ່ນແບບເຟສກັບວັອດແອັບນີ້ເດຊະນ້ອງ? ວັອດແອັບບໍ່ໄດ້ຫຼິ້ນ. ວັອດແອັບບໍ່ໄດ້ຫຼິ້ນ. ໂດຍ ເຟສເດຊະ? ເຟສມີຢູ່. ມີຢູ່ ແຕ່ກໍໃຫ້ໄດ້ຢູ່ເນາະ. ໂດຍ ທຸກຄົນ ຕາມນີ້ແຫຼະທຸກຄົນເນາະ ກໍຝາກໜຸ່ມໆເນາະ. ໂດຍ ລອງມາໂອ້ມາລົມເບິ່ງ ກໍຊິໄດ້ຮູ້ວ່າທາງນ້ອງເພິ່ນນີ້ຊິເປັນແນວໃດຫັ້ນແຫຼະທຸກຄົນເນາະ. ໂດຍ ໂອເຄ ສະບາຍດີນ້ອງ.